ສະບາຍດີທ່ານຜູ້ຊົມ, ຂ້າພະເຈົ້າອາຈານດີໄຊ ສອນການເງິນສຳລັບຊາວໜຸ່ມລາວ. ມື້ນີ້ຂ້າພະເຈົ້າຈະມາໃຫ້ກໍລະນີກ່ຽວກັບບຸກຄົນທີ່ເຮັດວຽກມາໄລຍະໜຶ່ງແລ້ວ ມີການປະເມີນວ່າເຮົາຢາກຊື້ລົດ ຫຼືວ່າເຮົາຢາກຊື້ເຮືອນ, ສອງຢ່າງນີ້ເຮົາຈະເບິ່ງແນວໃດວ່າເຮົາມີຄວາມສາມາດຊື້ເຮືອນ ຫຼືວ່າຊື້ລົດໄດ້, ມີຫຼັກການແບບໃດນັ້ນ. ມື້ນີ້ຂ້າພະເຈົ້າມີຄຳຕອບໃຫ້ໃນວິດີໂອນີ້ເນາະ. ຈະເປັນແນວໃດນັ້ນ ໄປຕິດຕາມຮັບຟັງຈາກຂ້າພະເຈົ້າໄດ້ເລີຍ. ສຳລັບບຸກຄົນທີ່ເຮັດວຽກມາໄລຍະໜຶ່ງແລ້ວ ປະເມີນວ່າຕົວເອງມີຄວາມພ້ອມຫຼືບໍ່ໃນການທີ່ຈະຊື້ເຮືອນ ຫຼືວ່າໃນການຈະຊື້ລົດ ຫຼືວ່າປຸກເຮືອນ ຫຼືວ່າຊື້ລົດນັ້ນເອງເນາະ, ຈະມີວິທີປະເມີນແນວໃດ? ຂ້າພະເຈົ້າຈະໃຫ້ຫຼັກການເປັນອັດຕາສ່ວນທາງການເງິນໂຕໜຶ່ງ ກໍຄື DSR. DSR ນີ້ຫຍໍ້ມາຈາກ Debt Service Ratio ນັ້ນເອງເນາະ. ກໍຄືອັດຕາຜົນສະແດງຄວາມສາມາດໃນການຊຳລະໜີ້ຄືນເມື່ອທຽບກັບລາຍໄດ້ນັ້ນເອງ. ອັດຕານີ້ທະນາຄານໝົດທຸກທະນາຄານແມ່ນໃຊ້ອັດຕານີ້ເນາະ, ກໍຄືປະເມີນຜູ້ມາກູ້ເງິນດ້ວຍຄວາມສາມາດທີ່ເຂົາຈະຈ່າຍຄືນໄດ້ນັ້ນ ໃນອັດຕາ 40% ຂອງລາຍໄດ້ນັ້ນເອງ. ສົມມຸດວ່າບຸກຄົນນັ້ນມີລາຍໄດ້ ລາຍຮັບຢູ່ເດືອນລະ 10 ລ້ານ, ທະນາຄານປະເມີນກໍຄືເອົາ 40% ຄູນເນາະ, ນັ້ນຄື 4 ລ້ານ ລະເປັນງວດທີ່ວ່າບຸກຄົນນັ້ນສາມາດຈ່າຍໃຫ້ທະນາຄານໄດ້ໃນໄລຍະກູ້ເງິນນັ້ນເອງ. ກໍຄື 4 ລ້ານໃນແຕ່ລະເດືອນ, ນັ້ນເປັນຄວາມສາມາດຂອງເຂົາເນາະ. ເຊັ່ນດຽວກັນກັບເຮົາ, ຖ້າເຮົາຈະຊື້ລົດ ຫຼືວ່າຊື້ເຮືອນ, ເຮົາກໍລອງເຮັດງົບປະມານລາຍຈ່າຍຂອງເຮົາໄປເລີຍ ຮອດ 12 ເດືອນ, ລອງເບິ່ງວ່າເຮົາຈ່າຍລົດໄດ້ລະ ໃນຫຼັກເກນ 40% ນີ້ຈະມີຄ່າຫຍັງແດ່? ຈະມີຄ່າງວດລົດ ຫຼືວ່າຄ່າງວດເຮືອນ ຫຼືວ່າຄ່າງວດສົ່ງຄ່າດອກເບ້ຍທາງຕົ້ນທຶນໃຫ້ກັບທະນາຄານຄືນເນາະ. ສົມມຸດເຮົາກູ້ເງິນມາປຸກເຮືອນເອງນັ້ນເອງ, ໄລ່ໄປເລີຍ. ເດືອນທີ 1 ມີລາຍຈ່າຍຫຍັງແດ່ໃນດ້ານລົດ? ຂ້າພະເຈົ້າຈະເວົ້າເລື່ອງລົດເນາະ. ໜຶ່ງ ຄ່າງວດລົດ, ມີຫຍັງອີກ? ຄ່ານ້ຳມັນ, ຄ່າຫຍັງອີກ? ຄ່າເສຍຄ່າທາງ, ຄ່າຫຍັງອີກ? ຄ່າເຂົ້າສູນ, ຄ່າປ່ຽນນ້ຳມັນເຄື່ອງ ແລະ ສຸດທ້າຍກໍແມ່ນຄ່າປະກັນ. ແຕ່ບາງຄົນມີລົດແລ້ວ ຢາກໃຫ້ໃສ່ຊີວິດ ຫຼື ໄລຟ໌ສະໄຕລ໌ຂຶ້ນໄປອີກເນາະ. ມີລົດແລ້ວ ການໄປກິນອາຫານ ໄປກິນຫຍັງກໍຢາກໄປໄກໆ, ອັນໃກ້ໆນີ້ບໍ່ຢາກໄປປານໃດ. ບາງຄົນນີ້ ຍົກຕົວຢ່າງຜູ້ຊາຍ ມີລົດແລ້ວ ມີແຟນນຳມາແນ່ນອນ, ອາທິດໜຶ່ງເຈີແຟນກໍຕ້ອງເຈີຂຶ້ນເລື້ອຍເນາະ. ຈາກທີ່ວ່າບໍ່ເຄີຍມີລົດໃຫຍ່ເທື່ອ ເຈີກັນກໍອາທິດລະເທື່ອສອງເທື່ອ, ມີລົດໃຫຍ່ມາແລ້ວ ເຈີກັນເທື່ອລະສີ່ຫ້າຄັ້ງກໍມີອາທິດໜຶ່ງ. ເມື່ອເຈີກັນແລ້ວ ລາຍຈ່າຍມັນກໍເພີ່ມຂຶ້ນເນາະ, ໄປກິນ ໄປຫຼິ້ນ ໄປເບິ່ງໜັງ ໄປກິນເຂົ້າ, ລາຍຈ່າຍກໍເພີ່ມຂຶ້ນ, ໄລຟ໌ສະໄຕລ໌ເຮົາກໍເພີ່ມຂຶ້ນ. ອັນນີ້ຂໍເນາະ ໃຫ້ບວກລາຍຈ່າຍໂຕນີ້ບວກເຂົ້າໄປນຳ. ບາດນີ້ຄ່າຜ່ອນເຮືອນເດ້ ມີຫຍັງແດ່? ເຮົາກໍຈະມີຄ່າຈ່າຍຄ່າປະກັນເນາະ ແຕ່ລະເດືອນ. ສົມມຸດວ່າເຮົາເກີດບັນຫາວ່າໃນໄລຍະທີ່ເຮົາກູ້ຢູ່ ເຮົາອາດຈະອຸບັດຕິເຫດອີ່ຫຍັງໄປ ທີ່ວ່າເຮົາຍັງບໍ່ສາມາດໄປວຽກໄດ້ ຍັງບໍ່ມີເງິນເດືອນ, ເງິນປະກັນໂຕນັ້ນກໍມາຊ່ອຍເຮົາເນາະ ໃນຍາມທີ່ເຮົາບໍ່ມີລາຍໄດ້ເທື່ອ ເພື່ອຜ່ອນກັບເຮືອນໄປເລື້ອຍໆເນາະ. ເມື່ອເຮັດງົບປະມານການເງິນແລ້ວ ເຮົາມາເບິ່ງຕອນສຸດທ້າຍເນາະ ວ່າເຮົາຍັງມີເງິນເປັນບວກຫຼືບໍ່. ຖ້າບວກຢູ່ ກໍຍັງສາມາດຜ່ອນໄດ້. ເຮົາກໍມາເບິ່ງວ່າອັນໃດແມ່ນຄວາມຈຳເປັນຂອງເຮົາແທ້. ບາງຄົນເຮັດທຳອິດບວກແດ່ ເດືອນ 2 ເດືອນ 3 ລົບກໍມີເນາະ, ເພາະວ່າທຳອິດນີ້ມັນລາຍຈ່າຍເຮົາບໍ່ຫຼາຍ, ແຕ່ວ່າເດືອນທີ 2 ທີ 3 ມາລະ ຕິດລົບລະ. ນີ້ກໍແປວ່າເຮົາບໍ່ມີຄວາມສາມາດໃນການຜ່ອນລົດຜ່ອນເຮືອນເທື່ອ. ຝາກໄວ້ເທົ່ານີ້ເນາະ. ສຸດທ້າຍ ຖ້າວ່າບຸກຄົນທີ່ວ່າມີເຮັດລາຍຮັບລາຍຈ່າຍແລ້ວຍັງບວກຢູ່ ກໍມາເບິ່ງວ່າລົດກັບເຮືອນອັນໃດມັນເປັນປະໂຫຍດກັບເຮົາຫຼາຍກວ່າ. ບາງຄົນອາດຈະຄິດວ່າລົດມີປະໂຫຍດຫຼາຍກວ່າ, ເຊັ່ນວ່າເຮົາໄປການແຕ່ລະມື້ ໄປດ້ວຍຄວາມສະບາຍ, ນັ່ງຢູ່ໃນລົດກໍເປີດແອເນາະ, ຟັງວິທະຍຸ, ເປີດຄວາມຮູ້, ດາວໂຫຼດຄວາມຮູ້ມາຟັງໄວ້ໃນລົດກໍໄດ້, ແລ້ວກໍເຮັດໃຫ້ເຮົາໃຊ້ເວລາໃນການຂັບລົດນັ້ນເອງ. ແຕ່ບາງຄົນອາດຈະຄິດວ່າເຮືອນມີປະໂຫຍດຫຼາຍກວ່າ, ກໍຄືໄດ້ຄວາມພູມໃຈວ່າໄດ້ໃຫ້ພໍ່ແມ່ຍາດຕິພີ່ນ້ອງມາຢູ່ນຳ, ຫຼືວ່າເຮືອນໃນໄລຍະ 5 ປີ ຫຼື 10 ປີນັ້ນ ມັນຈະມີມູນຄ່າທີ່ເພີ່ມຂຶ້ນ ເພີ່ມຂຶ້ນນັ້ນເອງ. ເອົາລະ ຝາກໄວ້ເທົ່ານີ້ເນາະ ທັງສອງຢ່າງ. ໜຶ່ງ ງົບລາຍຮັບລາຍຈ່າຍຜ່ານແລ້ວ ເຮົາກໍມາເບິ່ງວ່າອັນໃດມັນເປັນປະໂຫຍດກັບເຮົາແທ້ ແລ້ວເຮົາກໍຈັດສັນໃສ່. ບໍ່ມີອັນໃດຜິດ ບໍ່ມີອັນໃດຖືກເນາະ, ແລ້ວແຕ່ຄວາມຕ້ອງການ, ສິ່ງທີ່ມັນຈະຕອບສະໜອງໃຫ້ເຮົາ, ສິ່ງທີ່ມັນຈະຍົກລະດັບຊີວິດຂອງເຮົາໃຫ້ສະດວກສະບາຍຫຼາຍຂຶ້ນເນາະ. ບາງຄົນອາດຈະວ່າລົດກໍບໍ່ສຳຄັນ, ເຮືອນກໍບໍ່ສຳຄັນ, ເພາະວ່າເຂົາມີຢູ່ແລ້ວ, ລົດກໍໃຊ້ອັນລົດເກົ່າ, ເຮືອນກໍຢູ່ກັບພໍ່ແມ່ກໍໄດ້. ຖ້າວ່າມັນບໍ່ຈຳເປັນ ເຂົາບໍ່ຊື້ກໍໄດ້. ນີ້ອີກຝັ່ງໜຶ່ງເນາະ, ເປັນດ້ານກົງກັນຂ້າມເລີຍ, ກໍແລ້ວແຕ່ຄວາມຈຳເປັນຂອງບຸກຄົນນັ້ນເອງເນາະ. ເອົາລະ ຂ້າພະເຈົ້າຝາກໄວ້ເທົ່ານີ້, ຫວັງວ່າຈະເປັນປະໂຫຍດຕໍ່ຜູ້ທີ່ຮັບຊົມວິດີໂອນີ້ຢູ່ເນາະ, ໃນການຕັດສິນໃຈເລືອກວ່າເຮົາຈະໃຊ້ເງິນກ້ອນໜຶ່ງຊື້ລົດບໍ ຫຼືວ່າປຸກເຮືອນກ່ອນ ຫຼືວ່າຊື້ເຮືອນກ່ອນນັ້ນເອງເນາະ. ຝາກໄວ້ເທົ່ານີ້ເນາະ, ພົບກັບຂ້າພະເຈົ້າໃນວິດີໂອຕໍ່ໄປ. ສຳລັບວິດີໂອນີ້ ຂ້າພະເຈົ້າ ອາຈານດີໄຊ ລາທ່ານຜູ້ຊົມໄປກ່ອນ ແລະ ພົບກັນໃໝ່ໃນວິດີໂອຕໍ່ໄປ. ສະບາຍດີ.